ຄະນະໂຄສະນາອົບຮົມເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີຮຽນສະໜັບສະໜູນມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ປະຈຳປີ 2026 ງວດທີ 3 ໃນວັນທີ 11 ສິງຫາ ປີ 2026 ຢູ່ທີ່ສະໂມສອນຂອງເມືອງ ເພື່ອສ້າງພື້ນຖານຄວາມຮູ້ດ້ານການເມືອງ ແລະ ຫຼັກການຂອງພັກໃຫ້ແກ່ມະຫາຊົນກ້າວໜ້າ ກ່ອນພິຈາລະນາຂະຫຍາຍເຂົ້າເປັນສະມາຊິກພັກສຳຮອງ ຕາມຂັ້ນຕອນທີ່ກຳນົດ. ພິທີດັ່ງກ່າວໄດ້ຮັບກຽດເປັນປະທານໂດຍ ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງປະທຸມພອນ ພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງ ແລະ ມະຫາຊົນກ້າວໜ້າຈາກບັນດາໜ່ວຍພັກ ເຂົ້າຮ່ວມຢ່າງພ້ອມພຽງ. ການຈັດຮຽນໃນຄັ້ງນີ້ໄດ້ດຳເນີນຕາມບົດແນະນຳຂອງຄະນະໂຄສະນາອົບຮົມສູນກາງພັກ ສະບັບເລກທີ 06 ຄອສພ ລົງວັນທີ 9 ກັນຍາ ປີ 2016 ແລະ ແຈ້ງການຂອງຄະນະຈັດຕັ້ງເມືອງປະທຸມພອນ ວ່າດ້ວຍການນຳເອົາມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ. ໃນງວດນີ້ມີມະຫາຊົນກ້າວໜ້າເຂົ້າຮ່ວມທັງໝົດ 65 ສະຫາຍ. ຫຼັກສູດການຮຽນປະກອບດ້ວຍ 20 ຫົວຂໍ້ຄຳຖາມພື້ນຖານ ທີ່ກ່ຽວຂ້ອງກັບພັກປະຊາຊົນປະຕິວັດລາວ, ໂດຍເນັ້ນໃຫ້ຜູ້ຮຽນເຂົ້າໃຈພື້ນຖານກ່ຽວກັບພັກການເມືອງ, ປະຫວັດການສ້າງຕັ້ງພັກ, ອຸດົມການ, ວັດຖຸປະສົງ, ລະບົບການຈັດຕັ້ງ, ສິດ ແລະ ໜ້າທີ່ຂອງສະມາຊິກພັກ, ພ້ອມທັງມາດຖານ ແລະ ເງື່ອນໄຂຂອງການຂະຫຍາຍເຂົ້າເປັນສະມາຊິກພັກ. ເນື້ອໃນຫຼັກສູດຍັງໄດ້ໃຫ້ຮູ້ເຖິງຫຼັກການກ່ຽວກັບບົດບາດການນຳພາຂອງພັກ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ການປົກປ້ອງກຽດສັກສີຂອງພັກ ແລະ ການເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ, ເຊິ່ງລ້ວນແລ້ວແຕ່ເປັນພື້ນຖານສຳຄັນສຳລັບການພັດທະນາຜູ້ເຂົ້າຮຽນ ໃຫ້ມີຄວາມພ້ອມທາງດ້ານແນວຄິດ, ຈິດສຳນຶກ ແລະ ການປະຕິບັດ. ພາຍຫຼັງສຳເລັດຮຽນ ແລະ ເຊື່ອມຊຶມເນື້ອໃນຕາມຫຼັກສູດ, ຜົນການປະເມີນພົບວ່າ ມະຫາຊົນກ້າວໜ້າທີ່ເຂົ້າຮ່ວມສາມາດຮັບຮູ້ ແລະ ເຂົ້າໃຈເນື້ອໃນຂອງຫຼັກສູດໄດ້ໃນລະດັບ 95 ເປີເຊັນ. ຜົນດັ່ງກ່າວສະທ້ອນໃຫ້ເຫັນເຖິງຄວາມຕັ້ງໃຈໃນການຮຽນ, ການເຊື່ອມຊຶມເນື້ອໃນ ແລະ ການນຳເອົາຄວາມຮູ້ໄປປະຍຸກໃຊ້ໃນການປະຕິບັດໜ້າທີ່. ໃນໂອກາດດຽວກັນ, ຄະນະໂຄສະນາອົບຮົມເມືອງປະທຸມພອນກໍໄດ້ຈັດພິທີມອບໃບຢັ້ງຢືນການຮຽນສະໜັບສະໜູນເປົ້າໝາຍເຂົ້າພັກ ໃຫ້ແກ່ບັນດາມະຫາຊົນກ້າວໜ້າທີ່ສຳເລັດຫຼັກສູດ, ໂດຍໃຫ້ກຽດມອບໂດຍສະຫາຍ ແຂກແກ້ວ ວົງປະເສີດ. ການຈັດຮຽນສະໜັບສະໜູນມະຫາຊົນກ້າວໜ້າໃນຄັ້ງນີ້, ນອກຈາກຈະເປັນການຖ່າຍທອດຄວາມຮູ້ພື້ນຖານການເມືອງ ແລະ ຫຼັກການຂອງພັກແລ້ວ, ຍັງເປັນຂັ້ນຕອນສຳຄັນໃນຂະບວນການສຶກສາ, ກວດສອບ ແລະ ປະເມີນຄວາມພ້ອມຂອງມະຫາຊົນກ້າວໜ້າ ກ່ອນການພິຈາລະນາເຂົ້າຂະຫຍາຍເປັນສະມາຊິກພັກສຳຮອງຕາມຂັ້ນຕອນ ແລະ ລະບຽບການຂອງພັກປະຊາຊົນປະຕິວັດລາວ.